ມັນມີຈຸດອັນໜຶ່ງ ຢູ່ພຸ້ນ ບາງຄົນບໍ່ຮູ້ຈັ່ງໃດວ່າມີໝ່ອງອັນນີ້ນະ. ຄັກເລີຍ ມັນໄປແບບແຄມຂອງນະ ໄປຕອນນັ້ນເຫັນເດັກນ້ອຍສອງສາມຄົນນີ້ແຫຼະ ເກືອບຈັບໄປຂາຍ. ທາງໂຄດເປື້ອນເລີຍ. ແລ້ວກໍໄປໝ່ອງອັນນັ້ນເນາະ. ໄປເລີຍ. ໂອ້ ໂຄດຮ້ອນເລີຍເວີຍ ໜ້າດຳຕາປີນໝົດເວີຍ. ໂອ້ ຮ້ອນເວີຍ. ເອົ້າ ຂົວລາຍຊາຍດີເນາະ ໄປຂົວ. ໂອ້ ໂອ້ ມີຮອຍຄົນລົ້ມອີກເວີຍ. ໜ້າຊິເຈັບ ໜ້າຊິເຈັບ. ອູ້ ໝາກອີ່ຫຍັງວະ? ມັນໜ້າຊິກິນໄດ້ຢູ່ເດ້ ແຕ່ເຮົາບໍ່ກ້າກິນເນາະ. ຖ້າວ່າມາສອງຄົນນີ້ ເຮົາຊິໃຫ້ໝູ່ເຮົາກິນກ່ອນ ແຕ່ວ່ານີ້ເຮົາມາຄົນດຽວບໍ່ກ້າກິນເນາະ. ເບິ່ງສີມັນ ລົດຊາດໜ້າຈະຂົມໆຕິບໍ? ງາມລະ. ຈຸດໝາຍປາຍທາງຂອງເຮົາກໍຄືແມ່ນ້ຳອາເມຊອນເດ້. ມີຮອຍຄົນລົ້ມຢູ່ນະ ຄິດໃນແງ່ດີໄວ້. ໂອ້ ໂອ້ ວ້າວ ໂອ້ ວ້າວ ຂີ້ເຫຍື້ອ. ນີ້ມັນເປັນຊ່ວງນ້ຳຂຶ້ນເນາະ ຖ້າປົກກະຕິມັນຊິລົງໄປຍ່າງໄດ້ແຖວນີ້ນະ. ໂອ້ ຍ່າງລະ ໄປ ກັບ.